ສະບາຍດີເນາະ. ມື້ນີ້ກໍອີກມື້ໜຶ່ງທີ່ວ່າງໆ ແລ້ວກໍຄິດອອກທີ່ຈະມາເຮັດອັນເມນູອາຫານສູ່ກິນເນາະ. ມື້ນີ້ຢາກນຳສະເໜີເມນູເອາະຫຼາມນະ ເອາະຫຼາມຫຼວງພະບາງນະ. ເມນູເອາະຫຼາມຫຼວງພະບາງນີ້ປະກອບຢູ່ດ້ວຍຫຼາຍໆອັນເນາະ ຫຼາຍໆອັນ. ອັນພິເສດນີ້ທີ່ຂ້າພະເຈົ້າຢາກນຳສະເໜີໃນມື້ນີ້ກໍແມ່ນສະຂານເນາະ ບາງຄົນເອີ້ນວ່າດ້ວນຟືນເນາະ. ສະຂານນີ້ນະ ເປັນອັນໜຶ່ງທີ່ຂາດບໍ່ໄດ້ເນາະ ສຳລັບເມນູອັນເອາະຫຼາມຫຼວງພະບາງ. ສະຂານນີ້ເນາະ ສະຂານນີ້ມັນຈະມີລົດຊາດຫຶ່ນໆ ລົດຊາດຫຶ່ນໆ. ນອກຈາກສະຂານແລ້ວກໍຈະມີໝາກແຂ້ນເນາະ ກໍມີລົດຊາດຫຶ່ນຄືກັນ. ທ່ານຮູ້ບໍ່ວ່າສະໝຸນໄພທີ່ມີລົດຊາດຫຶ່ນໆນີ້ນະ ຕາມຜູ້ເຖົ້າຜູ້ແກ່ເພິ່ນບອກວ່າ ມີຜົນດີຕໍ່ສຸຂະພາບເນາະ ໂດຍສະເພາະແມ່ນທ່ານຊາຍເນາະ ອັນນີ້ເພິ່ນວ່າຈັ່ງຊັ້ນເນາະ. ອັນເມນູເອາະຫຼາມຫຼວງພະບາງນີ້ ເປັນເມນູຂອງຄົນຊັ້ນສູງເນາະ ໃນເມື່ອກ່ອນນະ ໝາຍຄວາມວ່າເປັນເມນູຂອງລາຊາ ເມນູຂອງລາຊາ ເຈົ້າຊີວິດເປັນຜູ້ເລືອກນະ. ສ່ວນປະກອບອື່ນໆຂອງເອາະຫຼາມຫຼວງພະບາງເນາະ ກໍຈະມີໜັງເຂັມເນາະ ໜັງຍຳ ແລ້ວກໍມີຊີ້ນແຫ້ງ ມີຜັກບົ່ວ ຜັກຊີ ມະເຂືອ ຫົວຫອມຕ່າງໆເນາະ ຊຶ່ງມີຫຼາຍອັນເລີຍ. ສ່ວນປະກອບກໍຈະມີນ້ຳປາເນາະ ໝາກແຂ້ນ ເກືອ ແລ້ວກໍປາແດກ. ນອກນັ້ນກໍຈະມີຜັກຕຳລິນເນາະ ຜັກຕຳລິນ. ສະນັ້ນພວກເຮົາມາເບິ່ງການປຸງແຕ່ງເລີຍ. ພີ່ນ້ອງ ເອາະຫຼາມນະ ນີ້ເອາະຫຼາມ. ບັນດາເພື່ອນໆສາມາດມາຊິມ ຫຼືວ່າມາກິນໄດ້ເນາະ ຢູ່ທີ່ຮ້ານອາຫານນ້ອງນ້ອຍເນາະ ບ້ານໂພນຕ້ອງ. ລົດຊາດບໍ່ຕ່າງຫຍັງກັບຢູ່ຫຼວງພະບາງນະ. ວ່າງໆເດ້ ກໍເລີຍຢາກມາອັນນ່າ ແຕ່ງກິນສູ່ກິນເນາະ. ເມນູທີ່ຈະມາເຮັດໃນມື້ນີ້ເນີ້ຍ ນັ້ນຄືເມນູຕຳໝາກຖົ່ວເນາະ. ສາລະສຳຄັນທີ່ຈະມານຳສະເໜີໃນມື້ນີ້ເນີ້ຍ ເວົ້າເຖິງໝາກຖົ່ວນີ້ເນາະ ໝາກຖົ່ວນີ້ກໍມີທັງໝາກຖົ່ວທີ່ປູກຕາມທຳມະຊາດເນາະ ໝາກຖົ່ວອິນຊີ ແລ້ວກະໝາກຖົ່ວທີ່ໃຊ້ເຄມີເນາະ. ປະເດັນສຳຄັນທີ່ຢາກໃຫ້ຮູ້ກໍຄືວ່າ ໝາກຖົ່ວນີ້ເປັນພືດທີ່ດູດຊຶມສານພິດ ຫຼືວ່າສານຕົກຄ້າງນີ້ໄດ້ດີທີ່ສຸດເນາະ. ສະນັ້ນຖ້າເຮົາໄປກິນໝາກຖົ່ວເຄມີຫັ້ນນະ ຖືວ່າເທົ່າກັບວ່າເຮົາກິນສານພິດເນາະ. ອັນນີ້ ນີ້ຄືເປັນໝາກຖົ່ວອິນຊີເນາະ. ບໍ່ແມ່ນແຕ່ໝາກຖົ່ວ ຢູ່ໃນຮ້ານຂອງຂ້າພະເຈົ້ານີ້ ໃຊ້ພືດຜັກທີ່ເປັນອິນຊີທັງໝົດເນາະ. ໝາກຖົ່ວນີ້ກໍເປັນໝາກຖົ່ວອິນຊີເນາະ ຖືວ່າປອດໄພ ປອດໄພຕໍ່ສຸຂະພາບເນາະ ກິນແລ້ວຫາຍຫ່ວງນະ. ສະນັ້ນເຮົາຊິໄດ້ມາລົງມືຕຳໃຫ້ກິນເລີຍເນາະ. ສິ່ງສຳຄັນ ການທີ່ຈະເຮັດໃຫ້ຕຳເຮົາແຊບ ຫຼື ອອກມາດີເນ່ຍ ປັດໄຈສຳຄັນອັນໜຶ່ງກໍແມ່ນປາແດກເນາະ ປາແດກ ປາແດກນີ້ສຳຄັນກໍຄືວ່າເຮົາຄວນໃຊ້ປາແດກທີ່ປຸງສຳເລັດຮູບເນາະ. ດີທີ່ສຸດແມ່ນກິນກັບປີ້ງໄກ່ເນາະ ກິນກັບປີ້ງໄກ່ ກິນກັບປີ້ງໄກ່ ໂດຍສະເພາະແມ່ນປີ້ງໄກ່ນາປົງເນາະ. ສຸດຍອດເລີຍ ສຸດຍອດນະ.